ສະບາຍດີ, ພົບກັນອີກແລ້ວ ຮຽນໜັງສືກັບ MK. ມື້ນີ້ຈະມາໃນຫົວຂໍ້ ຈົ່ງຂຽນ ແລະ ສັງສາສົມຜົນໃຫ້ຖືກຕ້ອງເນາະ, ເຊິ່ງວ່າເຂົາເຈົ້າໃຫ້ມານີ້ຈະມີເຫຼັກ ແລ້ວກະອົກຊິດເຫຼັກສາມ, ເຫຼັກຊູນຟັດ ແລ້ວກະເຫຼັກສາມຮີດຣອກຊິດເນາະ. ໝາຍຄວາມວ່າຖ້າໃຫ້ເປັນແບບນີ້ເນາະ, ເຮົາຈະຕ້ອງເບິ່ງວ່າເຫຼັກທີ່ເຂົາເຈົ້າໃຫ້ມາ ຈະເອົາມາປະຕິກິລິຍາກັບຫຍັງໃຫ້ມັນໄດ້ໂຕນີ້, ແລ້ວຫຼັງຈາກນັ້ນເຮົາກໍເອົາໂຕນີ້ເນາະ ມາປະຕິກິລິຍາຕໍ່ໃຫ້ມັນໄດ້ໂຕນີ້, ແລ້ວກໍເອົາໂຕນີ້ມາປະຕິກິລິຍາຕໍ່ໃຫ້ມັນໄດ້ໂຕນີ້ ຈົນວ່າສິ້ນສຸດເນາະ. ຊັ້ນເຮົາມາເບິ່ງກັນເລີຍ. ຂໍ້ທີໜຶ່ງເນາະ, ບໍ່ແມ່ນຂໍ້ທີໜຶ່ງເນາະ, ເຫຼັກຈະໄດ້ກັບເຫຼັກສອງ O3 ເນາະ. ເຮົາຈະເອົາເຫຼັກມາປະຕິກິລິຍາກັບຫຍັງ ໄດ້ອົກຊິດເຫຼັກສາມ ກໍຕ້ອງແມ່ນອົກຊີເຈນເນາະ, ອົກຊີເຈນ. ຫຼັງຈາກນັ້ນເຮົາກໍສັງສາເນາະ, ເຫຼັກຢູ່ນີ້ມີສອງ ຕື່ມສອງໃສ່, ແຕ່ວ່າອົກຊີຢູ່ນີ້ມີສອງ ຢູ່ນີ້ມີສາມ, ເຮົາຈະຕ້ອງຕື່ມສອງໃສ່ຢູ່ນີ້ເນາະ, ສາມ ສອງ ຫົກ, ແຕ່ວ່າເຫຼັກມັນຕ້ອງເພີ່ມຂຶ້ນເນາະ, ສະນັ້ນເຫຼັກຈະຕ້ອງເປັນສີ່. ຫຼັງຈາກນັ້ນເຮົາຈະເອົາເຫຼັກສອງ O3 ເນາະ ມາ ແລ້ວເອົາມາປະຕິກິລິຍາກັບຫຍັງເພື່ອໃຫ້ໄດ້ເຫຼັກຊູນຟັດ. ຢູ່ໃນນີ້ມັນຈະແມ່ນເກືອແລ້ວເນາະ, ສະນັ້ນອັນນີ້ແມ່ນອົກຊິດຂອງໂລຫະ ປະຕິກິລິຍາກັບຫຍັງໄດ້ເກືອ, ກໍຕ້ອງແມ່ນປະຕິກິລິຍາກັບອາຊິດເນາະ, ມັນຈະໄດ້ເກືອກັບນ້ຳ. ອາຊິດເຮົາຈະເລືອກເອົາຕົວໃດກໍໄດ້ເນາະ, ອາຈານຈະເອົາອາຊິດຊູນຟູຣິກເນາະ H2SO4 ແລ້ວມັນຈະຕ້ອງໄດ້ເກືອກັບນ້ຳເນາະ. ບາດນີ້ເຮົາກໍສັງສາເນາະ, ເຫຼັກຢູ່ນີ້ມີສອງ ເຫຼັກຢູ່ນີ້ມີສອງ SO4 ເນາະ, ເຮົາຈະເບິ່ງເປັນເຄົ້າມາເລີຍເນາະ, ຢູ່ນີ້ມີສາມ ຕ້ອງຕື່ມສາມໃສ່ນີ້, ຮີດຣອກເຊນ ສາມ ສອງ ຫົກ ຕື່ມສາມໃສ່, ອົກຊີມີສາມ ອັນນີ້ອົກຊີມີສາມ ກໍຖືວ່າຈາວເນາະ. ຕໍ່ໄປເຮົາຈະເອົາເຫຼັກຊູນຟັດເນາະ ມາປະຕິກິລິຍາ ໂຕນີ້ເນາະ ຈະເອົາປະຕິກິລິຍາກັບຫຍັງເພື່ອໃຫ້ໄດ້ເຫຼັກຮີດຣອກຊິດ ເຫຼັກສາມຮີດຣອກຊິດ. ອັນນີ້ແມ່ນເກືອ ອັນນີ້ແມ່ນບາເຊີ ກໍຕ້ອງມາປະຕິກິລິຍາກັບບາເຊີ ເພາະວ່າມັນຈະໄດ້ເກືອໃໝ່ ແລ້ວກໍບາເຊີໃໝ່. ບາເຊີອາຈານຈະເລືອກເອົານາຕີຮີດຣອກຊິດ. ສະນັ້ນເກືອທີ່ເຮົາໄດ້ກໍຄືນາຕີຊູນຟັດ. ບາດນັ້ນເຮົາກໍສັງສາເນາະ, ເຫຼັກຢູ່ນີ້ມີສອງ ເຮົາຈະຕ້ອງຕື່ມສອງໃສ່ນີ້, ນາຕີມີສອງ ນາຕີຢູ່ນີ້ມີໜຶ່ງ ຢູ່ນີ້ມີສອງ ເຮົາຕ້ອງຕື່ມສອງເນາະ. SO4 ຢູ່ນີ້ມີສາມ ຢູ່ນີ້ມີພຽງໜຶ່ງ ເຮົາຕ້ອງຕື່ມສາມ. ຖ້າເຮົາຕື່ມສາມໃສ່ນີ້ ແນ່ນອນນາຕີອອມມັນຕ້ອງເພີ່ມຂຶ້ນ ສາມ ສອງ ຫົກ ເຮົາກໍຈະປ່ຽນຢູ່ນີ້ເປັນຫົກ. ຫຼັງຈາກໂຕນີ້ເປັນຫົກແລ້ວ ເຮົາກໍຈະມາເບິ່ງ OH ເນາະ, OH ຢູ່ນີ້ມີຫົກ ອັນນີ້ເຮົາກໍຈະເບິ່ງເປັນເຄົ້າເລີຍເນາະ, OH ຢູ່ນີ້ມີສາມ ສາມຄູນສອງກໍເປັນຫົກ ໝາຍຄວາມວ່າຈາວເນາະ. ເປັນແນວໃດ ພວກນ້ອງເຂົ້າໃຈບໍ່? ຄັນຖ້າວ່າເຂົ້າໃຈເນາະ ຫຼືວ່າຜູ້ໃດໄດ້ເບິ່ງວິດີໂອຈົບ ກໍສາມາດຄອມເມັນນຳກັນໄດ້ເນາະ ຫຼືວ່າຜູ້ໃດມີຄຳຖາມກໍສາມາດຖາມໄດ້ເນາະ. ຂໍຂອບໃຈ.